ກາບສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງ ສະບາຍດີ FC ເບິດທຸກຜູ້ທຸກຄົນເນາະ. ມື້ນີ້ມາເປີດຄລິບແຕ່ເຊົ້າພີ່ນ້ອງ ຫາກະຕື່ນພີ່ນ້ອງເອີຍ ຕື່ນສວຍແດ່ຊ່ວງນີ້ ເພາະວ່ານອນເດິກເນາະ ນອນ 5 ທຸ່ມ ທ່ຽງຄືນ ຕີ 1 ກະມີເນາະພີ່ນ້ອງ. ຄຸມຍ່າງປ່າຄືເກົ່າແຫຼະພີ່ນ້ອງ ຍ່າງປ່າສາມມື້ສີ່ມື້ແລ້ວເດ້. ເບິ່ງຕິໜ້າແມ່ນ້ຳກິງພີ່ນ້ອງເອີຍ ເທິງສິວເທິງຄ້ຳ. ມື້ນີ້ກະກຳລັງຊິໄປຕະຫຼາດບ້ານຄຳແປງ ເອົາປາໂລດປຽກໄປໃຫ້ເຂົາເນາະພີ່ນ້ອງ ເພາະວ່າເຂົາສັ່ງຕັ້ງແຕ່ມື້ວັນຈັນພຸ້ນແຫຼະພີ່ນ້ອງ ຢູ່ຕະຫຼາດຄຳແປງເນາະ. ແມ່ນ້ຳກິງກະໄດ້ຖືໂອກາດຖ້າວັນພະຫັດຊະ ມື້ນີ້ກະວັນພະຫັດເນາະ ເພາະວ່າບໍ່ມີເວລາສອງສາມມື້ນີ້. ນີ້ກະຊິພາເອົາໄປພີ່ນ້ອງ ແລ້ວກະພາເອົາມາ ເພາະວ່າກະມາຍ່າງປ່າຄືເກົ່າຫັ້ນແຫຼະ. ປາຍັງບໍ່ທັນໄດ້ຍ່າງ 4 ໂລ ສຳລັບປາໂລດປຽກເນາະພີ່ນ້ອງ. ທີ່ຈິງແມ່ນ້ຳຄິງບໍ່ໄດ້ຂາຍປາໂລດປຽກເດີ ຂາຍແຕ່ປາໂລດແຫ້ງເນາະພີ່ນ້ອງ. ອັນນີ້ເຂົາສັ່ງຈອງມາຫັ້ນນະ ເຂົາຢາກກິນ ແມ່ນ້ຳຄິງກະເລີຍແບ່ງໃຫ້ໂລໜຶ່ງເນາະ ເພາະວ່າຄືເຫັນຫັ້ນແຫຼະ ປາທີ່ແມ່ນ້ຳຄິງໄດ້ປາໂລດຫັ້ນກະຊື້ເອົາເນາະພີ່ນ້ອງ ຊື້ນຳເຂົາແລ້ວກະມາຍ່າງຂາຍຕໍ່ຈັ່ງຊີ້ນະ. ມັນກະຈັກໄດ້ເດ້ເນາະ ຄັນຂາຍເປັນປາໂລດປຽກມັນບໍ່ໄດ້ເນາະພີ່ນ້ອງ. ເຂົາຂາຍກະໂລລະແສນ ແສນສິບໄດ້ພີ່ນ້ອງ. ອັນນີ້ຄືກິໂລໜຶ່ງເນາະ ຢູ່ບ້ານ ຊິຕຳກັນກັບແມ່ຄ້າໄປເດາະປາໂລດປຽກກະໄດ້. ອັນນີ້ໄດ້ແຕ່ນຳອັນນັ້ນ ຍາດໆໂຕເອງເນາະ ສັ່ງຈອງເຂົາໄວ້ພີ່ນ້ອງ. ປະ ແລ້ວກະສຳລັບອໍເດີຝັ່ງໄທເນາະພີ່ນ້ອງ ກະຮັບເດີ ຮັບສົ່ງຝັ່ງໄທຄືເກົ່າແຫຼະພີ່ນ້ອງ ເພາະວ່າວັນທີ 23 ຈະໄປຝາກເນາະ. ຄັນຜູ້ໃດສົນໃຈກະທັກແຊັດມາເນາະພີ່ນ້ອງ ທັກທາງເຟສບຸກເນາະ ຊື່ເຟສກະຄືຊື່ແມ່ນ້ຳຄິງເດີ ຊື່ດານ້ອຍເນາະ ຊື່ເດັ່ນແມ່ນ້ຳຄິງ ພາສາໄທເນາະພີ່ນ້ອງ. ລອງເຂົ້າໄປຄົ້ນເບິ່ງດານ້ອຍ ມັນກະຈະຂຶ້ນເນາະພີ່ນ້ອງເນາະ ໂປຣໄຟສີຂາວ. ເພາະວ່າເຫັນລົງຄລິບໄປ FC ເພິ່ນຄອມເມັນມາສົນໃຈ ສົນໃຈກະມີຫຼາຍຄົນຢູ່ເນາະ ແຕ່ກະ ອີ່ຫຍັງເກາະ ມັນບໍ່ໄດ້ເນາະພີ່ນ້ອງ ຕ້ອງທັກເຟສມາຢ່າງດຽວ ມັນຈັ່ງເຫັນເນາະ. ປະພີ່ນ້ອງ ຕອນນີ້ກະສວຍນະ ພາໄປພາມາຄືເກົ່າຫັ້ນແຫຼະ ພາມາຍ່າງປ່າ ວ່າຊິໄປຕະຫຼາດພີ່ນ້ອງ. ດຽວມາແວ່ເບິ່ງປາ ປາດ ປາໂລດ ຊ່ວງນີ້ປາໂລດກະຊິຫຼາຍແດ່. ນີ້ເດ້ ອັນນີ້ຂອງເພິ່ນຍ່າງ ປາໂລດມອງໄດ໋ນີ້ພີ່ນ້ອງ ປາໂລດມອງມັນກະຊິໃຫຍ່ເດ້ ໃຫຍ່ກວ່າປາໂລດຈີບພຸ້ນ. ເປັນຕາແຊບ ເປັນຕາແຊບ ປາໃໝ່ໆໄດ໋ນີ້. ໄວ້ເດີ ລະອອກໄປນະ ໄປອີກລະ. ອັນນີ້ກຳລັງເຮັດແຕ່ ເພິ່ນຊິໄປຂາຍຢູ່ຕະຫຼາດເດີເນາະ. ເຂົາບອກໃຫ້ສັ່ງໃຫ້ຂ້ອຍຂາຍອັນນັ້ນເປັນກິໂລຄ່ະ ດີກວ່າຊິໄປນັ່ງຢູ່ຕະຫຼາດ ເພາະມັນເມື່ອຍ. ແມ່ນແຕ່ວ່າ ຊິໄປຂາຍແຕ່ເທົ່າໃດຢູ່ຕະຫຼາດ? ເພິ່ນຊິເອົາໄປວາງຂາຍຢູ່ຕະຫຼາດຄືກັນບໍ່ນີ້? ເອີ ຕົວໃຫຍ່ເດ້ນີ້ ມັນ ຕົວໃຫຍ່. ຂ້ອຍຮູ້ສຶກວ່າປາໂລດຊ່ວງນີ້ມັນໄດ້ຫຼາຍເວີຍປີນີ້ ໄດ້ຫຼາຍກວ່າຄູ່ປີໄດ໋ເດີ. ແມ່ນ ເນາະ ປີກາຍບໍ່ມີ ປີກາຍບໍ່ມີ ຍາດກັນອຶກກະທຶກຄຶກໂຄມ. ປີນີ້ກະຍາດຢູ່ກະພໍໄດ້ເນາະ. ນີ້ພີ່ນ້ອງ ແຕ່ 25 ພັນ ແຕ່ນ້ອຍແຕ່ໃຫຍ່ ແຕ່ກະພໍກິນໄດ້ ແຕ່ບັກໃຫຍ່. ໃສ່ຈັກໂລນີ້? ໂລປາຍ ມາ ໄປສັ່ງນ້ຳຢູ່ບໍ່ ຫຼືວ່າຈັ່ງໃດ? ບໍ່ ຫຼືວ່າຖ້າຂ້ອຍບອກເນາະ? ຂ້ອຍຊິບອກເດີ ຂອບໃຈຫຼາຍໆ. ໄດ້ປາໂລດໂລໜຶ່ງ ແມ່ນບໍ່? ຂອບໃຈ ຂອບໃຈ. ໄດ້ປາໂລດເພີ່ມອີກນະໂລໜຶ່ງ. ເອົາເງິນເລີຍບໍ່ ໄປສູ່ ເອົາ 100,000 ກ່ອນບໍ່? ກະເລີຍບໍ່ທັນຮອດຕະຫຼາດພີ່ນ້ອງ ເອົາປາມາໄວ້ຕູ້ເນາະ. ທຳອິດວ່າຊິໄປຕະຫຼາດເລີຍ ກະເລີຍວ່າ ລອງໄປແວ່ຖາມ ເທື່ອວ່າເຂົາໄດ້ປາໂລດປຽກເນາະ. ອັນນີ້ຄືປາທີ່ເຂົາແບບວ່າຊິດເບັດບໍ່ ຫຼືວ່າປາມອງປະມານນີ້ລະ. ຢ້ານບໍ່ທັນເຂົາເນາະພີ່ນ້ອງ ຄັນວ່າຊິມາແຕ່ຕະຫຼາດຈັ່ງມາເລາະ ກະຢ້ານບໍ່ທັນເຂົາ. ກະເລີຍແວ່ໄປຖາມເບິ່ງກ່ອນ ເພາະວ່າຕອນນີ້ມັນກະຍັງເຊົ້າຢູ່ ຄືຊິບໍ່ທັນມີໃຜມາ. ກະໄດ້ໂລໜຶ່ງຈົບເຈຍເນາະພີ່ນ້ອງ. ໄປ ບັດນີ້ໄປຕະຫຼາດແລ້ວບັດນີ້. ຮອດແລ້ວພີ່ນ້ອງ ຈົນວ່າສວຍ. ມາກະແວ່ຊື້ຢາໃຫ້ດອນກ່ອນເນາະ ເພິ່ນເຈັບມືຫັ້ນນະ. ເປັນຈັ່ງໃດໝໍຈ່ອຍເຮີ້ຍ? ຮະ? ຫຼານພໍ່ໃຫຍ່ບໍ່? ບໍ່ເປັນຫຍັງ ເຮງຈ່ອຍເຮງດຳ. ນີ້ເດີ ວາງໄວ້ນີ້ເດີ. ເຈົ້າໜ້ອຍຢາກເອົາ. ປາລົດບໍ່? ປາລົດ. ໄປຍ່າງຊື້ຂອງພີ່ນ້ອງ. ປາດ ຄືໄດ້ປາອັນນີ້ມາຂາຍ. ຊິຊື້ຫຍັງກິນລະບັດນີ້? ຫາເບິ່ງຂອງກິນກ່ອນເນາະ. ປາດຸກ ປາດຸກ. ດຽວພໍ່ເຂົາຊິໄປຊື້ຜັກ ຊື້ໄປນັ່ງຂາຍນຳແມ່ໂຮງ. ແຕ່ເທົ່າໃດ? ມັດ 25. ມັດ 25. ກົບ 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 ປາ ປາ. ໂອ້ ຫາຊື້ຜັກອັນນັ້ນລວກກ່ອນພີ່ນ້ອງ ຊິໄປກິນກັບໜຶ້ງປາ ມີປາຢູ່ເຮືອນ. ກົບ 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 ກົບ. ຕົວໃຫຍ່ນີ້ບໍ່ກິນບໍ່? ກົບເລີຍ ກົບເລີຍ. ປາ ຕົວໃຫຍ່ດີເນາະ ກົບແຫ້ງກໍມີ. ຍັງເລີຍ. ໂອ້ ເພາະວ່າຂອງໃຜ ເຈົ້າຂາຍຫຍັງ ຂາຍເທົ່າ ມີທັງກະປູ ກະປູຫີນບໍ່ນີ້? ກະປູຫີນເດນີ້ພີ່ນ້ອງເນາະ ຖົງ 50 ບໍ່? ໄດ້ມາແຕ່ພູບໍ່? ປາ ປາພີ່ນ້ອງ ປາສຸດທາງ ປາຫຼາຍແຮງເນາະ. ເຂົ້າປຸ້ນເລີຍ. ໂອ້ຍ ໃຜໃຫ້ແດດຮັບເຮີ້ຍ ໃຜໃຫ້ແດດຮັບນີ້ ເປີດປະຕູໃຫ້ເດ້. ໂອ້ໂທ້ ເກັ່ງເວີຍ ຢ່າມາຍ່າງຍ່າງແຖວເນາະ. ຮະ ໄປ ມາເອົານົມ ມາເອົານົມ ມາເອົານົມ. ເອົ້າ ເອື້ອຍຕຽມໂຕໄປໂຮງຮຽນແລ້ວບໍ່? ບໍ່ທັນຫວີຜົມ. ມາ ເອົາຫວີກັບຢາງມາ ແມ່ເກົາໃຫ້. ມາພີ້ ມາລູກ ມາ ມາເອົານົມມາໄປ ມາເອົານົມມາໄປ ໃສ່ເນາະ ນົມເນາະ. ໂອ້ ນີ້ເດ້ນົມ ໂອ້ຍ ສານົມດາຍເອີຍ. ເອົ້າ ໂດຍ ນີ້ເດ້ ນີ້ເດ້ ມີດາຍກ່ອງຢູ່ ມີດາຍກ່ອງຢູ່. ນີ້ເດ້ ຖືກ່ອນ ຖືຂອບໃຈງາມໆ ຖືຂອບໃຈງາມໆກ່ອນ. ທຸໄປຊະວ່າບໍ່ໃຫ້ເດ້ນີ້ ທຸຂອບໃຈແມ່ກ່ອນ ທຸຂອບໃຈ ກໍຊະບໍ່ໃຫ້ກິນ. ເອື້ອຍຄິງທຸເບິ່ງ. ຂອບໃຈ. ເອົາ ອີ່ຫຼ້າທຸຂອບໃຈຄືເອື້ອຍ ຂອບໃຈ ກໍຊະບໍ່ໃຫ້ກິນ ທຸງາມໆ ທຸກ່ອນ ຂອບໃຈເດີ ໄປໄວ້ ບໍ່ໄດ້ກິນດອກມື້ນີ້ ບໍ່ໄດ້ກິນດອກ ຄົນບໍ່ຮູ້ຄວາມ ທຸກ່ອນ ຄັນຊະບໍ່ໃຫ້ກິນອັນນີ້ນະ ທຸງາມໆ ໄວໆ ທຸດຽວນີ້ ເບິ່ງ ຄົນບໍ່ຮູ້ຄວາມ ທຸ ທຸ ຂອບໃຈເດີແມ່ ຈັ່ງຊີ້ເດີລູກເດີ. ໄປຫາເກົາຜົມເບິດສອງສາວ ຫາກະຕື່ນບໍ່ນີ້ລູກ ຫຼືວ່າຕື່ນດົນນະ? ຕື່ນແຕ່ດົນແລ້ວ ຕື່ນແຕ່ດົນນະ. ອີ ພີ່ນ້ອງ ໄລ່ກະຕ່າມາສາມຖົງ ເຫັນລາຄາມັນຖືກດີກໍເລີຍຊື້ມາຊະ ເພາະວ່າຈັກໜ້ອຍປະໄວ້ໃສ່ປາໂດດແຫ້ງເນາະພີ່ນ້ອງ ໃສ່ປາໂດດແຫ້ງ ແລ້ວກໍປະໄວ້ໃສ່ຜັກເຂົ້າປຸ້ນ ຈັກໜ້ອຍກໍວ່າບຸນບ້ານແມ່ນ້ຳຄິງອີກພີ່ນ້ອງເອີຍ ວັນທີ 6 ນີ້ເນາະ ບຸນຊ່ວງເຮືອ ປະໄວ້ໃສ່ເຂົ້າປຸ້ນ ໃສ່ຖ້ວຍ ໃສ່ບ່ວງ ກໍໄດ້ຄືກັນໄດ໋ນີ້. ເຫັນມັນຖືກກໍອັນນັ້ນຊື້ມາໄວ້ເນາະ ໃສ່ແນວເບົາໆ ມັນກໍໂອເຄຢູ່. ໄດ້ຜັກ ແລ້ວກໍຊື້ແນວມາຕຳສົ້ມພີ່ນ້ອງ ເປັນເມື່ອຍໆ ເປັນງ່ວງໆນອນ ຢາກກິນອະໄລທີ່ມັນເຜັດໆ ແຊບໆ ມະເຂືອ ບັກແຕງ ເຄື່ອງຕຳອີກ ຫົວຫອຍນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ໄປ ເຂົ້າເຮືອນກັນ ມາພີ້ ມາ ມາ ມາ. ໂອ້ຍ ເອົາ ແມ່ກໍຍັງບໍ່ທັນລະໜຶ່ງ ວ່າຕື່ນເຊົ້າກໍພາເອົາໄປຕະຫຼາດພີ່ນ້ອງ ໄປຕະຫຼາດ ແລ້ວກໍໄປອັນນັ້ນ ໄປໃສດອກ. ໂອ້ຍ ມື້ນີ້ອາກາດຄືເຫງົາແທ້ເນາະ ຈະມາບໍ່ມີແດດ. ປົກກະຕິແຕ່ລະມື້ມານີ້ ແດດແຈ່ມໂລດໄດ໋ 7 ໂມງ 8 ໂມງ. ອີຫຍັງ? ເອີ ປາໂດດໄປອັນນັ້ນ ຕະຫຼາດກັນ ມີຄົນຖາມຊື້ ກໍຢາກໄດ້ເນາະ. ໂຊ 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 ປາກະຫຼາຍພີ່ນ້ອງເອີຍ ຢູ່ຕະຫຼາດນີ້. ໂອ້ຍ ໄກ່ນ້ອຍຈູນີ້ອຶດບ່ອນຢູ່ບໍ່ເດ້. ໂຊ ໂຊ ພຸ້ນໄປຢູ່ເລົ້າພຸ້ນໄວໆ ແລ້ວກະຂີ້ເຕັມແຖວນີ້. ຈັກໜ້ອຍຈັ່ງຊິໄປສົ່ງລູກສາວຢູ່ໂຮງຮຽນພີ່ນ້ອງ ໄປສົ່ງລູກສາວຢູ່ໂຮງຮຽນ ແລ້ວກະຊິຍ່າງປາຕໍ່ເນາະ ເພາະວ່າປາເຮົາກໍບໍ່ທັນໄດ້ຄົບຕາມອໍເດີທີ່ລູກຄ້າສັ່ງນະພີ່ນ້ອງ. ແລ້ວກໍມີປານີ້ແຫຼະ ປາຍັງປະມານ 3 ຫຼື 4 ໂລ ປະມານນີ້ແຫຼະເນາະພີ່ນ້ອງ. ປາປຽກທີ່ແມ່ນ້ຳຄິງບໍ່ທັນໄດ້ຍ່າງ ຍ່າງເອງເໝິດເນາະພີ່ນ້ອງ. ມັນກໍຊິເມື່ອຍແດ່ປີນີ້ ກໍບໍ່ເມື່ອຍດອກ ເຫັນລູກຄ້າສັ່ງກໍມ່ວນເລີຍເນາະ ມ່ວນນຳອໍເດີ ສັ່ງເຂົ້າມາໂລດພີ່ນ້ອງ ສັ່ງໄດ້ຫຼາຍ. ຈະເອົາຈັກຈຸກດີນະ? ເອົາສາມຈຸກ ຫຼືເອົາຈຸກໜຶ່ງ. ສະບາຍດີປ້າລຸງກະບໍ່ ນັ່ງກະໂດດກະແທນທີ່ຊິວ່າ ສະບາຍດີປ້າລຸງນຳກັນ. ຖ້າແຕ່ແມ່ບໍ່ຈັກກົວ ຖ່າຍຄລິບກະໂດດນີ້ນະ ໃຫ້ຊິຖາມແມ່ບໍ່ ຖ່າຍຄລິບມານີ້ຈັກປີແລ້ວ ຍັງບໍ່ທັນຈັກຢູ່. Oh my god ຜົມຂ້ອຍເລີ່ມຍາວຂຶ້ນແລ້ວ. ໝາຂ້າມປາ ໝາຂ້າມປາ. ຈະເອົາກັນ ໝາຂ້າມປາແມ່. ໄປ ໄປເອົາ ພີ່ນ້ອງ ອັນນີ້ຄືປາທີ່ແມ່ນ້ຳຄິງຍ່າງຮຽບຮ້ອຍເນາະ ແຫ້ງນະໂຕນີ້ ແຫ້ງຮຽບຮ້ອຍເນາະ. ນີ້ ແຫ້ງແບບ ແຫ້ງງາມໆ ແຫ້ງບໍ່ໄໝ້ບໍ່ກຽມເນາະ. ໂອ້ຍ ເບິ່ງ ເບິ່ງ ຈີຈີ ແຕ່ວ່າໂຕນີ້ບໍ່ທັນໄດ້ແຫ້ງປານໃດພີ່ນ້ອງ ຍັງເປັນແບບວ່າເນື້ອຍັງອັນນີ້ຢູ່ເນາະ ແຕ່ກໍຈະໄປຄາງອີກ. ມື້ຄືນນີ້ບໍ່ໄຫວ ຢາກນອນແຮງພີ່ນ້ອງເອີຍ. ນີ້ເດ້ ມັນຈະ ຄັນບໍ່ທັນໄດ້ແຫ້ງປານໃດ ມັນຈະໄປອອກເສັ້ນເປັນສີຈັ່ງຊີ້ເນາະ. ຢາກນອນແຮງມື້ຄືນນີ້ ບໍ່ໄຫວ ເກັບກ່ອນ ພັກຜ່ອນກ່ອນຈັກມື້ ເປັນວິນເປັນເມົາກໍວ່າ. ມື້ນີ້ຈະມາລຸຍຕໍ່ພີ່ນ້ອງ ດຽວເກັບໄວ້ກ່ອນ ດຽວໄປດັງໄຟກ່ອນ ຍັງດັງໄຟໜຶ້ງເຂົ້າ ດັງໄຟຍ່າງປາໄດ້ນີ້. ສະບາຍດີ ທຸກງາມໆ ໃຜຊິບາຍບາຍ. ສະບາຍດີປ້າລຸງ ຂອບໃຈຂອບຄຸນປ້າລຸງທີ່ເຂົ້າມາເບິ່ງເດີ. ຝາກປ້າລຸງກົດໄລກົດແຊ ຕິດຕາມຄລິບຕໍ່ໄປແດ່ເດີ. ຝາກເປັນກຳລັງໃຈໃຫ້ຄລິບທຸກໆຄລິບນຳເດີ. ທຸກງາມໆ ທຸກ ສະບາຍດີປ້າລຸງ ສອງມືຕາວ່າ. ແມ່ເພິ່ນອັນນັ້ນ ຄາຖືໂທລະສັບມືດຽວເດີ. ບໍ່ເຮີ້ຍ ສະບາຍດີ. ເຈົ້າກິນອີ່ຫຍັງ? ອຸ້ຍ ບາຍບາຍ. ບາຍບາຍ.